2 ແມັດ 5 ແມັດ ຄົນໜຶ່ງຢູ່ ບໍ່ຮອດຊ້ຳ 5 ແມັດ ຢູ່ເປັນສີ່ຫ້າຄົນ. ປານວ່າຂ້າພະເຈົ້າຢູ່ສູນຄາວນັ້ນ ເຮືອນ 6 ແມັດມົນທົນ ຢູ່ 10 ຄົນ. ນີ້ ອັນນີ້ແຫຼະພີ່ນ້ອງ ມາຮອດນີ້ກະຝາກໄວ້ປີໃໝ່ນີ້ ຂ້າພະເຈົ້າກໍຫວັງວ່າຊິໄດ້ເຫັນມີການປ່ຽນແປງ ເຫັນວ່າຄົນລາວຊິປ່ຽນໃຈ ແລະ ມາຄິດຫ່ວງໃຍບ້ານເມືອງໂຕເອງ ຫວັງວ່າຊິໄດ້ຂອງຂວັນອັນນີ້ເນາະ ຂໍນຳເດີພີ່ນ້ອງ. ຄັນພວກທ່ານໃຫ້ຂອງຂວັນຂ້າພະເຈົ້າໄດ້ນີ້ ຊິເປັນບຸນລົ້ນຟ້າແຫຼະ. ແຕ່ຕອນນີ້ຂ້າພະເຈົ້າຄົງຄອຍ ນ້ຳຖ້ວມແມ່ນບໍ່? ມັນຈະມີອຸບັດຕິເຫດຫຼາຍອາຫຼາຍຢ່າງ ປະເທດຈີນນີ້ ມັນຈະຮັບກຳໄປນານໆນັ້ນແຫຼະ ຫຼາຍຢ່າງພີ່ນ້ອງ. ເອົາ ມາຮອດນີ້ປີໃໝ່ນີ້ ຂ້າພະເຈົ້າອວຍພອນໃຫ້ຄົນລາວຈົ່ງຢູ່ເຢັນເປັນສຸກ ຄົນໄທຄືກັນ ໃຫ້ຕະຫຼອດປອດໄພ ພີ່ນ້ອງລາວຕ່າງປະເທດຄືກັນ. ແຕ່ວ່າສຳລັບຜະເດັດການຢູ່ໃນອາຊີແລ້ວ ຂ້າພະເຈົ້າໃຫ້ມັນດັບ ໃຫ້ມັນວອດມັນວາຍ ຢ່າໃຫ້ມັນເກີດມັນເກີນ. ມັນເຮັດເປັນໃດກໍລົງມາພຽງຕີນ ໃຫ້ມັນລົງໄປຢູ່ພື້ນຕີນພຸ້ນ ລົງໄປຢູ່ໃຕ້ດິນພຸ້ນ. ບໍ່ໃຫ້ມັນເກີດມັນງອຍ ໃຫ້ມັນລົ້ມຈົມ ໃສ່ສິ່ງສັກສິດໃນສາກົນນະໂລກ ແລະ ໃນແຜ່ນດິນລາວ ມະເຫສັກຫຼັກເມືອງ ໃຫ້ຈັດການກັບພວກລາວແດງນີ້ ໃຫ້ມັນຈິບຫາຍວາຍວອດໄປເດີພີ່ນ້ອງເດີ. ອຳລາພາຈາກເທົ່ານີ້ ພົບກັນໃນມື້ອື່ນ ບາຍບາຍ.